ເຍາະເລີຍ ຄົນລອນເອົາພະເລີຍ. ໃນນີ້ລົງເລີຍນີ້ ເລີຍນີ້. ນີ້ ຕົ້ມອຶ່ງໃສ່ໝໍ້. ກິນເຂົ້າເດີ ກິນເຂົ້າເດີ ກິນເຂົ້າຮ່ວມພາ ກິນເຂົ້າປ່າແຊບໆ ກິນເຂົ້ານຳກັນ. ສະບາຍດີຕອນທ່ຽງໆ ພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນ ແລະກໍສະບາຍດີ FC ໃໝ່ FC ເກົ່າ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກແລ້ວບຸນປີໃໝ່ ຫຼືວ່າບຸນສົງການຢູ່ບ້ານເຮົາ ແລະກໍໄດ້ເຂົ້າປ່າຄືເກົ່າ ພີ່ນ້ອງເອີຍ ມາກັນຫຼາຍຄົນ. ມື້ນີ້ກໍຄືຊິໄປຫາແລ່ນ ມື້ວານຝົນຕົກ ຟ້າຮ້ອງຟ້າເຫຼື້ອມ ຝົນຕົກແຮງ ແລ້ວກໍຊິພານ້ອງໝາສາມໂຕໄປຫາແລ່ນ ແລະທີມງານເຮົາຂີ່ລົດໃຫຍ່ ສ່ວນເຮົາເອົາລົດຈັກ ເອົານ້ອງໝາໄປ. ນີ້ນ້ອງໝາຜ່ານພີ່ນ້ອງເອີຍ ໂຕບັກໃຫຍ່ ໃສ່ເລີຍ. ສະບາຍດີດູ ຜູ້ ພານ້ອງໝາກ່ອນ ໃຫ້ນ້ອງໝາພັກຜ່ອນຢ່ອນໃຈ. ນ້ອງໝາເມື່ອຍ ນ້ອງໝາຍ່າງ. ຜູ້ ໂຕໜຶ່ງ ເສຍດາຍສອງໂຕນະຕາຍພີ່ນ້ອງເອີຍ. ໝາຜ່ານນະຕາຍແລ້ວສອງໂຕ ຍັງເຫຼືອສາມ. ນາຍພານເດືອນກໍມັກໝາ ມັກລ້ຽງ ແລ້ວກໍອີ່ຕົນ. ເຮີ້ຍ ເຮີ້ຍ ລີ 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 ລີ. ປີກາຍກໍໄດ້ກິນຍ້ອນເພິ່ນໄດ້ແລ່ນ ປີນີ້ຈັກຊິໝານຫຼືບໍ່. ລີ ລີ ລີກັບລາ ໂຕນີ້ຊິໃສ່ໝາແດງ. ເປັນຈັ່ງໃດພໍ່ແມ່ພີ່ນ້ອງ ໝົດເງິນຫຼາຍລ້ານບໍ່ ຫຼິ້ນສົງການ? ສຳລັບນາຍພານເດືອນ ຕິດໜີ້ຄືເກົ່າພີ່ນ້ອງເອີຍ ຍັງບໍ່ຈ່າຍຄ່າເບຍ. ຜູ້ສາວສົ່ງ QR ຍັງບໍ່ທັນໂອນໃຫ້ ບໍ່ມີເງິນ ຫາເງິນກ່ອນ. ຍັງຕິດໜີ້ຄ່າເບຍຄ່າເຫຼົ້າຢູ່ ຢູ່ເຮືອນບໍ່ໄດ້ແລ້ວ ຜູ້ສາວຖາມຫາຕະຫຼອດ. ເມື່ອຍບໍ່ ເມື່ອຍບໍ່? ຮະ ລູກຫຼ້າ ລູກຫຼ້າ ໄປ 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 ໄປ. ປະມານສອງມື້ສາມມື້ ເດັກນ້ອຍເຂົາເຈົ້າມາທອກມາທ່ຽວມາຫຼິ້ນແກ້ງເຕັມ ບຸນສົງການບ້ານເຮົາ. ລີ ສະບາຍດີ. ເອີ ສະບາຍດີ. ມາແຕ່ວ່າຄັ້ງແລກກໍ ມາຄັ້ງແລກໃນຊີວິດເລີຍ. ມາພັກຜ່ອນເນາະ. ແມ່ນລະ ເປັນຄົນໄປ. ຊ່ອງຫຍັງ? ຊື່ຊ່ອງຢູທູບຊ່ອງຫຍັງ? ເອີ ຊື່ຊ່ອງເອົາວ່າ ພາບເພື່ອນບ້ານປ່າ. ໂອ້ ກໍຕິດຕາມເດີ FC ທຸກທ່ານ. ໂດຍ ເຮັດຊ່ອງຢູທູບຈັກເດືອນແລ້ວ? ເຮັດຊ່ວງປີໃໝ່ນີ້. ຍັງບໍ່ຮອດເດືອນເນາະ. ຍັງບໍ່ຮອດເດືອນ ເດືອນກວ່າແລ້ວ 3 ເດືອນ ປີໃໝ່ນີ້. ໂອ້ ປີໃໝ່ລາວໄດ໋. ແມ່ນໆໆ 4 ເດືອນ. ຢ່າລືມໄປກົດຕິດຕາມໄປເບິ່ງເດີພີ່ນ້ອງເອີຍ ເປັນກຳລັງໃຈໃຫ້. ເອົານ້ຳມາໄປມື້ນີ້. ຕອນນີ້ຮອດປາກຫ້ວຍແລ້ວພີ່ນ້ອງເອີຍ. ດຽວຕອນແລງໆຂຶ້ນໄປຍິງນົກຍິງກະຮອກ ພານ້ອງໝາໄປຫາແລ່ນ. ຫຼືວ່ານ້ຳມັນໄຫຼ. ຊ່ວງລະດູເດືອນ 7 ເດືອນ 8 ແຖວໆນີ້ແຫຼະ ປາໄລ່ໄກ່ຂຶ້ນ ປາບືນ. ຕົກແຮງເຕີບໄດ໋ ນ້ຳໄຫຼຄືກັນ ແຕ່ວ່າປາຂຶ້ນຂະໜາດຢ່າງຫວານ. ແມ່ນ ຝົນຕົກ ຝົນຕົກ. ພໍດີມາຮອດແລ້ວພີ່ນ້ອງເອີຍ ກາງໄພບັດ ອັນ ຢ້ານຝົນຕົກ. ຕອນນີ້ທີມງານຫາຂອງກິນກ່ອນ ກິນເຂົ້າປ່າ. ສະບາຍດີ. ເປັນໃດ ເມື່ອຍບໍ່? ເມື່ອຍ ແດດ ອາກາດຮ້ອນ. ນີ້ເດ້ປາກົດ ເບິ່ງ ເອົາໄດ້ບໍ່ປາກົດ? ປາກົດຄັງ ບໍ່ໄດ້ໃສ່ເສື້ອແຂນຍາວ ໄດ້ບໍ່ເນາະ? ໜໍ່ໄມ້ ບໍ່ແຊບ ໜໍ່ໄມ້ຂົມ. ກະຮອກແຊບກວ່າ ເຮົາມັກກິນກະຮອກເນາະ. ອັນນັ້ນບໍ່ໄດ້ ເອົາບໍ່ໄດ້. ຕົວໃດ? ອັນນັ້ນ ຕົວສູງໆ. ເບິ່ງ ເກັບກ້ອງໃຫ້ເຮົາ. ຄັນບໍ່ໄດ້ກໍຢ່າເດີ ບໍ່ໄດ້ກໍຢ່າແມ່ມັນ ຢ້ານບາດມື. ໂອ້ ຖືກໜ້າ ບໍ່ຮອດ ບໍ່ໄດ້ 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 ຕ້ອງເອົາອັນນັ້ນ ຖືກໜ້າ ໄມ້ເກາະ ເຮັດໄດ້ ບໍ່ເອົາຈຶ່ງໄດ້. ດົນແລ້ວບໍ່ເຂົ້າປ່າພີ່ນ້ອງເອີຍ ກິນໜໍ່ໄມ້ກ່ອນ ພີ່ນ້ອງປ້ອງປາຍ. ຮອດບໍ່ 3 ເດືອນ 4 ເດືອນ ບໍ່ຮອດ ເດືອນປາຍ ເດືອນກວ່າ. ໜໍ່ໄມ້ມີແຕ່ໜໍ່ງາມໆ ໜໍ່ເປັນສີຂຽວກໍງາມ. ດົນແລ້ວບໍ່ໄດ້ເຫັນ. ບໍ່ໄດ້ເມົາບໍ່ປີໃໝ່ບໍ່ ອ້າຍພຸດ? ເມົາ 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 ຊິເມົາປີໃໝ່. ຂອງແກ້ມເຫຼືອຈາກປີໃໝ່ ມາກິນຢູ່ປ່າ. ກິນຢູ່ປ່າປີໃໝ່. ຕັ້ງແຕ່ມາກັບອ້າຍໄກ່ ອ້າຍດອນປີກາຍເນາະ ຄັນນີ້ ແຕ່ວ່າ ມາງານແຕ່ງນ້ອງດາແລ້ວກໍມາປ່າເລີຍ. ຫົວໜ້າເພິ່ນຊວນແລ້ວບໍ່ມາ. ບໍ່ໄກເພິ່ນ ວ່າຊິຊວນມາ ເພິ່ນມານຳຢູ່. ເປັນຈັ່ງໃດອ້າຍໄກ່ ມາງານແຕ່ງນ້ອງດາແລ້ວກໍລາບເລີຍເນາະ. ຄັກອີ່ຫຼີ ອ້າຍໄກ່ເຮັດ ໄປນັ່ງກັບຜູ້ສາວເສື້ອຂາວນະ. ມີຫາຍ ເມຍຫາຍແລ້ວບໍ່ມາເລີຍເນາະ. ຄັກອ້າຍໄກ່ເຮັດ. ຍັງບໍ່ຮອດເຄິ່ງທາງພີ່ນ້ອງເອີຍ. ເອົານ້ອງໝາໄປຫາແລ່ນ ໄປຫາແລ່ນຕອນແລງໆ ຝົນຕົກໃໝ່ໆ. ເມື່ອຍໆ ພີ່ນ້ອງເອີຍ ຟ້າຮ້ອງຟ້າເຫຼື້ອມ ເສຍດາຍ ຖ້າວ່າຟ້າບໍ່ຮ້ອງນີ້ແລ່ນອອກພີ່ນ້ອງເອີຍ. ສັງເກດເບິ່ງຄືຝົນຊິຕົກ. ພໍ້ໝາກໄຮສຸກແລ້ວພີ່ນ້ອງເອີຍ ໝາກໄຮເມັດໃຫຍ່. ປີກາຍເຮົາກໍໄດ້ໂຕໜຶ່ງບາງ ໄປກັບອ້າຍພາ ແລ້ວກໍບ່າວເພັດນີ້. ຈຸດນີ້ແຫຼະບາງເຄີຍໄດ້ ປີກາຍກໍໄດ້ປະມານຫ້າຫົກໂຕ. ທຸກປີນະໄດ້ບາງ ປີນີ້ຍັງບໍ່ທັນໄດ້. ມັນເປັນປ່າດົງໃຫຍ່ພີ່ນ້ອງ ມີແຕ່ຕົ້ນໄມ້ໃຫຍ່ໆ ປະມານ 100 ກວ່າແມັດ. ດຽວຕອນແລງໆ ການເບິ່ງແຖວໆນີ້ແຫຼະພີ່ນ້ອງເອີຍ ບາງໂຕໃຫຍ່ ບາງຫຼົວ. ນົກເປົາຢູ່ສູງປະມານເຈັດແປດໂຕພີ່ນ້ອງ ກະຮອກໂຕໜຶ່ງ. ຖ້າຍິງແຕ່ສັດໃຫຍ່ ເຄື່ອງຫຼິ້ນເຮົານະຍິງບໍ່ໄດ້ພີ່ນ້ອງເອີຍ. ເຄື່ອງຫຼິ້ນແບບ ເຄື່ອງຫຼິ້ນຕີຄ້າງສູງ ແລ້ວກໍຍິງບໍ່ຖືກ ບໍ່ຄືເຄື່ອງຫຼິ້ນຕິດກ້ອງນະ ໂອເຄເລີຍ ນົກເປົາກັບກະຮອກ. ດຽວຖ້າຍິງບາງໂຕໃຫຍ່ຕອນແລງໆກ່ອນ ແລະມື້ນີ້ເຮົາຢູ່ນີ້ແຫຼະພີ່ນ້ອງເອີຍ. ຖ້າຍິງບາງ ແລ້ວກໍສັດໃຫຍ່ກາງຄືນເຫັນ ດຽວຊິນັ່ງຊຸມຍິງສັດກ່ອນ. ໂອ້ຍ ຢາກມາປີ້ງລາບເດ້ ນົກເປົາກັບກະຮອກ. ມືດຄຶ້ມ ສັງເກດເບິ່ງຝົນຊິຕົກ ແລ່ນບໍ່ອອກ. ນ້ອງໝາກໍເມື່ອຍໆ ໃຫ້ນ້ອງໝາພັກກ່ອນ. ເສຍດາຍພີ່ນ້ອງເອີຍ ນາຍພານເດືອນຍິງບາງຫຼົວໂຕບັກໃຫຍ່ໂຕດຽວ ປະມານ ມັນມາຮອດປະມານ 7 ໂມງຫຍັງ ເຂົ້າແຕ່ຫົວແລງທຸກຄົນ. ເສຍດາຍ ຍິງນະບໍ່ຖືກ. ຕອນປະມານ 5 ໂມງ ກະຮອກນ້ອຍຫ້າໂຕ ແລະກະຮອກໝໍໂຕໜຶ່ງອີກພີ່ນ້ອງເອີຍ. ຖ້າວ່າເຮົາຂີ້ຕົວະນີ້ໃຫ້ສາບານກໍໄດ້ພີ່ນ້ອງເອີຍ. ເສຍດາຍອີ່ຫຼີ. ພໍດີຂ້ອຍຍິງນະບໍ່ຖືກ ມັນຈືດໄປພຸ້ນເດ້. 7 ໂມງກາຍແລ້ວ ມັນເຂົ້າແຕ່ຫົວແລງອີ່ຫຼີ. ເສຍດາຍຝົນຊິມາພີ່ນ້ອງເອີຍ ຝົນແຍ່ຫຍິບ. ນີ້ຕົ້ນໝາກໄຮ ມັນກິນໝາກໄຮ ມັນມາອີ່ຫຼີໂຕໜຶ່ງ. ແລ້ວຂ້ອຍຖ້າຢູ່ນີ້ປະມານ 3 ຊົ່ວໂມງ ຕັ້ງແຕ່ຫົວແລງພຸ້ນ. ມີແຕ່ໂຕດຽວເຂົ້າ. ຖ້າວ່າຝົນບໍ່ຕົກ ເຮົາກະຢູ່ນີ້ ຢູ່ໄລຍະປະມານຍັງອີກ 2 ຊົ່ວໂມງ ຝົນຊິມາແລ້ວພີ່ນ້ອງເອີຍ ລົມແຮງຂະໜາດ. ໝາກໄຮໂຕບັກໃຫຍ່ ກະຮອກ ຢາກຍິງຢູ່ ຕົ້ນໄມ້ມັນສູງ. ໄດ້ທຸກຄົນເອີຍ ບັ້ງໂຕໃຫຍ່. ເຄື່ອງຫຼິ້ນຕີຂ້າງຫັ້ນນະ ຍິງກໍບໍ່ຖືກ. ຖ້າປືນຕິດກ້ອງນີ້ລຽບຮ້ອຍເລີຍ. ລົງມາຮອດແຄມນ້ຳແລ້ວພີ່ນ້ອງເອີຍ ບໍ່ໝານ ພໍບັ້ງນ້ອຍໂຕໜຶ່ງ ບໍ່ຢາກຍິງ ຍິງກໍບໍ່ຖືກ. ແບບນີ້ແຫຼະຫາກິນ ມື້ບໍ່ໝານຫາກິນຍາກອີ່ຫຼີ. ຊ່ວງນີ້ທໍ້ແຮງຂະໜາດພີ່ນ້ອງເອີຍ ຫາເງິນຫາຄຳໄປໆມາໆເມື່ອຍ. ໃນໃຈນີ້ມັກ FC ທຸກຄົນນັ້ນແຫຼະ ກໍເລີຍມາປ່າ ແລ້ວກໍຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ທໍ້ແຮງອີ່ຫຼີ. ໄປ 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 ລູກຫຼ້າ ໄປ ໄປ. ໃສ່ໂຕໜຶ່ງຍັງບໍ່ມາ ໄປ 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 ຢາກເຂົ້າເລີຍ ລົງໄປ ໄປກິນເຂົ້າໄປ. ນັ້ນ ລະວັງຕົກ ຕົກ ຕົກ ເອີ ໄປ. ເອົານ້ອງໝາໄປຫາແລ່ນຍັງບໍ່ໄດ້. ທີມງານມັນອຶ່ງ ອຶ່ງອ່າງ ອຶ່ງອ່າງ ຫຼາຍ ມີແຕ່ໄຂ່ໝົດເລີຍ ຢູ່ໃນທ້ອງ. ກະສອບຕົວໃຫຍ່ ບໍ່ມີນີ້ ເປົາແຍງອ້າຍເອົາໝົດເລີຍ ອ້າຍເອົາໄປນະ. ອຶ່ງອີກ ສັງຂະ ອຶ່ງ ອຶ່ງ ມັນອຶ່ງແລ້ວ. ເສຍດາຍບາງໄອ້ ຍິງບາງ ບໍ່ຖືກ. ທີ່ວ່າຕົ້ມຢູ່ບໍ່? ບາງຕົວໃຫຍ່ ບາງຫຼົວ. ເອີ ຄືຍິງເກົ່າ ແຕ່ຫົວແລງໃຊ່ ຫົວແລງຄ່ຳໜຶ່ງ. ເອີ ຂ້ອຍວ່າຍັງບໍ່ທັນໄດ້ເປີດໄຟເດ້. ເອີ ຂ້ອຍເຫັນມັນບິນແລ້ວກໍເປີດໄຟ ມັນຢູ່ແບບໄລຍະປະມານ 30 ແມັດນັ້ນແຫຼະ. ໂອ້ຍ ເພາະວ່າຫູຍິງແລ່ນ ມັງໄຫ້ເດ້ ຂ້ອຍພໍມັງໄຫ້ເດ້. ເອີ ມັນເຂົ້າມັງໄຫ້. ເອີ ເອີ ໂອ້ຍ ກະຮອກນະຫ້າໂຕ ກະຮອກນ້ອຍ ກະຮອກມອນ ບໍ່ທັນຍິງຊ້ຳ. ນ້ອງໝາມັນໄປຕະຫຼອດ ກະຮອກມອນນະເຫັນນ້ອງໝາ. ເອີ ໂອ້ຍ ຢູ່ຫັ້ນແຫຼະ ໂອ້ຍ ຕົວຍິງຫົວແລງ ໂອ້ຍ ຍິງແລ່ນແລ້ວວ່ະ. ຂ້ອຍບໍ່ຍິງກະຮອກ ກະຮອກນະເຫັນຢູ່ໄດ໋ ກະຮອກນ້ອຍ. ມາແລ້ວພີ່ນ້ອງເອີຍ ທີມງານໄດ້ອຶ່ງ. ເສຍດາຍມື້ປະ ອຶ່ງຍັງຫຼາຍຢູ່ຫ້ອງ. ບ້ານເຮົາເອີ້ນຫີງ. ໂອ້ ມື້ຄືນນີ້ຄືຊິໄດ້ຫຼາຍກວ່ານີ້ເນາະ ຝົນຕົກ. ແມ່ນ ຍ່າງໄປນຳກໍຮຽບຮ້ອຍເດ້. ບໍ່ໄດ້ກິນເດ້. ອອກຕາເວັນແທ້ໆ ນີ້. ທີມງານມາແລ້ວ ປາສະກາງເດ້ ລາປາຕອງ. ຫີງເລີຍ ເຕັ້ນໄປໂອ. ເອີ ນີ້ປາບູ. ທີມງານມານອຶ່ງ. ໄປທາງໃດຄືໄດ້ຈັບອຶ່ງໄດ້ຫຼາຍໂຕແທ້? ອຶ່ງເຮົານີ້ 100 ກວ່າໂຕພຸ້ນແຫຼະ ມີສອງສອບນີ້ 100 ກວ່າໂຕແຫຼະ. ນັບກໍນັບໂລດ ຄັນຈະດຸ ຈັບບໍ່ໄຫວຕິ. ອຶ່ງຢາງເນາະ. ປາຊ່າງນີ້ນະ ປາບູ. ປາບູ. ເອີ ປາບູຄຳ. ອັນນີ້ປາບູ ບູນະ. ແມ່ນ ໃຫຍ່ກວ່ານີ້ກໍມີ. ອັນນີ້ບໍ່ ເຂົາວ່າແມ່ໂຈໂກນໂຈຄຳນະ ມັນເບັງບໍ່? ປາເປົ້າ. ປາເປົ້າເນາະ ອັນນັ້ນເນາະ. ອຶ່ງຢາງພີ່ນ້ອງເອີຍ ຕົ້ມແຊບ. ທາງພຸ້ນກໍອຶ່ງ ໄດ້ຫຼາຍອີ່ຫຼີ ທັງອຶ່ງທັງປາເນາະພັງ. ນີ້ອຶ່ງນີ້ ກໍຊິມາຮອດແລ້ວ ນີ້ກໍອຶ່ງ. ໄປ. ບໍ່ໄດ້ກິນແອດ ຕົ້ມ ຕົ້ມ ຕາຍແລ້ວບໍ່ ຕົ້ມອຶ່ງ ຕົ້ມອຶ່ງ ເອົາຢູ່ຕົວນີ້ ແມ່ນໂພດ ແມ່ນຕົວນີ້ ແກ່ຕົວນີ້ເນາະ ເອົາຕົວນີ້ບໍ່ ຊິຕາຍ ລ້າງແລ້ວກໍຕັ້ງໝໍ້ ຕົ້ມໃສ່ໝໍ້ແລ້ວ ຕົ້ມໃສ່ເປົາບໍ່ ຢ່າງລະບໍ່ ກຸບ ກົບ ກົບ ພານແອດຄົນໂກ ໂຊໂລໂຍບັນທາ ມີແຕ່ໂກໄປໜ້າ ລາວກໍໄປ ພໍບໍ່? ຕື່ມອີກ ຕື່ມ ຫຼາຍຄົນ ດຽວກັນຕີ ມີແຕ່ອ້າຍຜູ້ແຫຼະບໍ່ກິນອຶ່ງ ຄ້າຍໆກັບອຶ່ງ ກິນ ອ່ະ ມັດ ມື້ອື່ນຈະພາອ້າຍຜູ້ໄປຫາກິນກ່ອນ ຮອດໄປ 10 ໂລ ບໍ່ຮອດ ອຶ່ງປີ້ງ 8 ໂລເນາະ ຕອນນີ້ປີ້ງອຶ່ງພີ່ນ້ອງ ປີ້ງອຶ່ງສຸກແລ້ວ ປີ້ງທາເກືອ ປາຕົວໃຫຍ່ອີ່ຫຼີ ໄປມື້ອື່ນ ແມ່ໄຂ່ກໍມີເດ້ ເຮັດອ້າຍຜູ້ ເຮົາຢາກແຍກ ຢາກແຍກ ໂອ້ຍ ຄິດຮອດອ້າຍເຕີງເນາະ ເອົາເປັນຕະບາດອອກ ໂທຫາແຕ່ກໍບໍ່ຕິດ ເອົາ ອ້າຍເຕີງຕິດຜູ້ສາວນ້ອຍບໍ່ຈັກ ໃຫຍ່ໆ ເມຍເລີຍປີ້ງ ຍັງບໍ່ທັນໄດ້ຈ່າຍຄ່າເບຍ ແມ່ນ ບໍ່ຢາກ ອ້າຍເຕີງ ໂອ້ຍ ບໍ່ຈ່າຍຄ່າເບຍ ຕິດເບຍແລ້ວ ຕິດຜູ້ສາວນ້ອຍແລ້ວ ເປັນຕາປາດຫຼາຍອີ່ຫຼີ ບໍ່ແມ່ນຮອດ 40-50 ບໍ່ຈັກ ມີແຕ່ແມ່ໄຂ່ ເພິ່ງອາບນ້ຳຈາກເພິ່ງ ເຂດຕາປາດທາງນີ້ແປກອັນນີ້ເດ້ ເຈົ້າສູ້ຂະໜາດ ນັ້ນຈະໃຫ້ເປົາກິນເດ້ ນີ້ເລີຍກຸນຫຼອນ ເອົາພະເລີຍ ໃນນີ້ລົງເລີຍໄປໄໝ ເລີຍນີ້ ບໍ່ໄດ້ຫຍັງນັ້ນນະ ມັນອອກ ອັນນີ້ກົບຕາມກົບນີ້ ຍັງ ໄດ້ເລີຍຂຽນ ນີ້ ອັນນີ້ເຈາະໆ ຕອນໃນນັ້ນລະ ໂອ້ຍ ປວດອັນນີ້ ຈົນຕົ້ນເລີຍ ນ້ອງໄຜ່ ຜູ້ເຈົ້າຜູ້ເຍີະ ເພິ່ນເຍີະ ໃກ້ນີ້ ສະບາຍນີ້ ຢູ່ເພິ່ນມັກ ບໍ່ ໄປເຮັດກໍແມວ ຄືໄປນຳກັນວ່າກົບນີ້ ມັນກໍຕາຍເດ້ ຖືກຢ່າງອື່ນ ເອົາໃສ່ໝໍ້ ໃສ່ໝໍ້ກົບນະ ສາມໂຕບໍ່ໄດ້ກົບເດ້ ເອົາອອກແຫຼະ ເອົາອອກແລ້ວໃສ່ໝໍ້ນະກົບ ອັນນັ້ນເຈົ້ານີ້ ອຶ່ງອ່າງ ອຶ່ງອ່າງ ໄດ້ກິນອຶ່ງອ່າງແລ້ວ ຕາຍໄປແລ້ວນີ້ ງາຍທ້ອງກະປຸກກະປຸກຢູ່ນີ້ ອຶ່ງອ່າງ ເຮົາຊິເອົາປາລົງໄປໃສ່ ມາປີ້ງ ກິນແລ້ວກ່ອນ ກິນແລ້ວກ່ອນ ພາໄປນະ ແຊບຢູ່ເນາະ ເຫັນເຈີກໍເອົາລະ ໂດຍ ໂດຍ ກົບງ່າຍໆເນາະ ກົບອັນນີ້ກົບ ນີ້ໆໆ ຕົວໜຶ່ງ ຕົວໜຶ່ງ ປ້າຈະຖ່າຍລົງເນາະ ເອົາໂຄງເຫັນເນາະ ເອົາກ້ອງໃຫ້ແດ່ ພໍດີຢາກເຂົ້າພີ່ນ້ອງເອີຍ ທີມງານໝານອຶ່ງ ຕົ້ມອຶ່ງແລ້ວ ພໍດີຢາກເຂົ້າເບິ່ງນະ ນີ້ ຕົ້ມອຶ່ງໃສ່ໝໍ້ ແຊບໆ ເສຍດາຍບໍ່ໄດ້ເອົາໃບມະຂາມອ່ອນໆ ທຸກຄົນເອີຍ ແຊບແລ້ວ. ໃຜຂໍຊື້ກໍບໍ່ຂາຍ 3-4 ແສນ. ກິນໄປກ່ອນບໍ່? ກິນກ່ອນ ຄັ້ງແລກຂອງເດືອນຂອງປີ. ພານແອດກິນຈັກເທື່ອແລ້ວປີນີ້? ຍັງໄດ໋ ປີນີ້ໄດ໋ ຫາກໍກິນ. ຄັ້ງແລກແລ້ວນີ້ໄດ໋ ມາພ້ອມກັນນີ້ແຫຼະ. ເພາະວ່າຝົນຢູ່ພຸ້ນກໍຍັງບໍ່ທັນຕົກນະ. ຄິດວ່າຝົນຕົກໄດ້ເມື່ອວານນະ ຝົນເນາະ ມັນຕົກກໍແຕ່ວ່າມັນບໍ່ແຮງ ມັນ ທາງນີ້ແຮງ. ແຕ່ແລະເມື່ອວານນີ້ຊິ ເຮົາບໍ່ໄດ້ຂຶ້ນພູເທິງພຸ້ນເດ້ ບາງທີມັນອາດຈະຕົກແຮງກັນ. ຍັງໄປຈອບເບິ່ງຜູ້ສາວຕາມທາງເນາະ ແມ່ນ ຜູ້ສາວທາແປ້ງ. ໃຜບໍ່ມັກຜູ້ສາວ? ເຈົ້າບໍ່ມັກບໍ່ຜູ້ສາວ? ມັກແລ້ວບໍ່? ໂອ້ຍ ພີ່ນ້ອງເອີຍ ໄໝ້ແລ້ວ ໄໝ້ແລ້ວ ເຊັດ ບາດນີ້ໄຟໄໝ້ແລ້ວ. ປາຍັງບໍ່ສຸກ ໄຟໄໝ້ແລ້ວ. ປີ້ງປາ ປີ້ງອຶ່ງ. ກິນເຂົ້າເດີ ກິນເຂົ້າເດີ ກິນເຂົ້າຮ່ວມພາ ກິນເຂົ້າປ່າແຊບໆ ກິນເຂົ້ານຳກັນ ຂອງຜັກຂອງແກ້ມ. ຕັກໃສ່ຈານ ນ້ອງກະເຕົາ ມັນບໍ່ມີບ່ອນຊ່ວຍຊື່ ກໍຢູ່ຕ່າງເດ ຢູ່ ດອກເລີຍ ເອົານະ ເອົາເວນະ ກັບໄປຈັບຍັງໄດ້ເດີ. ເບິ່ງໆ ພີ່ນ້ອງເອີຍ ຂໍອະນຸຍາດເດີ ຂ້ອຍກິນບໍ່ຫຼາຍຕົ້ມອຶ່ງ. ເອົາແຈ່ວຄັກໆໂລດ ບ້ານເຮົາເອີ້ນຕົ້ມອຶ່ງ ຕົ້ມອຶ່ງຍ່າງ. ດຽວເຮົາຕັ້ງໂຕເລີຍ ມີໃສ່ເລີຍ ຍັງບໍ່ຕົ້ມອຶ່ງ ບໍ່ ອຶ່ງໄຂ່ ເຂົ້າລອງເບິ່ງດູ ເຂົ້າໝົດຕັ້ງໂຕເລີຍ ຍຳລອບໆເລີຍ ມີໃສ່ເລີຍ. ມາເດີ ມາເດີ ກິນເຂົ້າພີ່ນ້ອງເອີຍ. ມາ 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 ອາກາດເຢັນໆ ຝົນຕົກມາແລ້ວ ເມື່ອວານນີ້ກໍຝົນຕົກ ມື້ນີ້ຝົນກຳລັງມາແລ້ວ. ເບິ່ງ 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 ຊິເອົາກ່ອນ ຂໍອະນຸຍາດເດີພີ່ນ້ອງເອີຍ ເອົາໄປ. ຫຼັງຈາກກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ ຕົ້ມອຶ່ງ ຂໍອະນຸຍາດແກ້ເສື້ອ ອາກາດຮ້ອນ ລົງໄປອາບນ້ຳກ່ອນ ດຽວພັກຜ່ອນ ຟັງເບິ່ງວ່າທີມງານຊິອອກໄປການ ກໍຊິອອກໄປການ ແຕ່ວ່າເຮົາບໍ່ເມື່ອຍນະ. ຕອນນີ້ເວລາ 11 ໂມງກາຍແລ້ວ ຂໍເວລາພັກຜ່ອນກ່ອນພີ່ນ້ອງເອີຍ ເມື່ອຍ. ກໍສຳລັບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ ໄປກ່ອນພີ່ນ້ອງ ບາຍ.